ກໍມີຄົນໃນໝູ່ບ້ານຖາມເຮົາວ່າ ເຮົາໄປໄທຫຼາຍປີແບບຊີ້ນະ ຄືບໍ່ເຮັດບ້ານຫຼັງໃຫຍ່ໆກວ່ານີ້ແດ່? ເພາະວ່າຄົນໃນໝູ່ບ້ານເຮົາອະ ເວລາເຂົາມາຫາເງິນຢູ່ໄທພີ່ນ້ອງ ເຂົາຊິໄດ້ບ້ານຫຼັງໃຫຍ່ໆເນາະ. ແບບເຈົ້າຄິດເຫັນຈັ່ງໃດທີ່ແບບວ່າໄປທຳງານຢູ່ທີ່ປະເທດໄທຕັ້ງເທົ່າໃດປີແລ້ວ ເຮົາແບບວ່າສ້າງເຮືອນແບບວ່າຫຼັງນ້ອຍໆແບບຊີ້ນະ ແລ້ວກໍແບບບໍ່ໄດ້ຫຼັງໃຫຍ່ຄືຄົນອື່ນນະ ໃນຄວາມຄິດເຈົ້າ ເຈົ້າຄິດວ່າຈັ່ງໃດ? ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາກໍຊິມາເວົ້າຄືຢ່າງທີ່ຕົ້ນຄລິບເນາະ ຄືຢ່າງເຮົາເວົ້າ ເຮົາເອງເຮົາກໍບໍ່ເຄີຍແບບມາຖາມເມຍຈັກເທື່ອເນາະ ຕັ້ງແຕ່ເຮົາສ້າງບ້ານມາແບບຊີ້ນະ. ກໍມີຄົນໃນໝູ່ບ້ານຖາມເຮົາວ່າ ເຮົາໄປໄທຫຼາຍປີແບບຊີ້ນະ ຄືບໍ່ເຮັດບ້ານຫຼັງໃຫຍ່ໆກວ່ານີ້ແດ່? ເພາະວ່າຄົນໃນໝູ່ບ້ານເຮົາອະ ເວລາເຂົາມາຫາເງິນຢູ່ໄທພີ່ນ້ອງ ເຂົາຊິໄດ້ບ້ານຫຼັງໃຫຍ່ໆເນາະ ແບບບ້ານສອງຊັ້ນໃຫຍ່ໆຫັ້ນນະ. ຄືເຮົາແປກກວ່າໝູ່ ແບບບ້ານຫຼັງນ້ອຍ ແບບຄືແບບວ່າຄົນຕາມບ້ານນອກອະເນາະ ຕາມຊົນນະບົດເຮົານະ ຊິເຮັດເຮືອນຫຼັງໃຫຍ່ ແມ່ນ ຖ້າເກີດວ່າຜູ້ໃດແບບວ່າມາຫາເງິນ ຂຶ້ນຊື່ວ່າໄປຫາເງິນຕ່າງປະເທດແບບຊີ້ເນາະ ຄືພາບມັນຕ້ອງແບບວ່າໄດ້ເຮືອນຫຼັງໃຫຍ່ແບບຊີ້ນະ ແຕ່ວ່າມັນຂັບກັນກັບຊຸມເຮົາສອງຄົນແບບຊີ້ນະ ແບບເປັນບ້ານແບບວ່າເໝືອນຖຽງນານ້ອຍຫັ້ນນະ ບ້ານສວນເນາະ. ກໍເຂົາຊິຖາມແບບຊັ້ນ ເຂົາກໍເຫັນວ່າເຮົາແບບມາຫາເງິນ ຫຼາຍປີ ຫຼາຍປີ ກໍໄດ້ສ່ຳນັ້ນລະ ໄດ້ສ່ຳນັ້ນລະ. ໃນຄວາມຮູ້ສຶກເຈົ້າ ເຈົ້າຮູ້ສຶກຈັ່ງໃດ ແບບມີຄົນແບບວ່າເວົ້າແບບນີ້ຫັ້ນນະ ໃນຄວາມຮູ້ສຶກຂອງເຈົ້າ? ບໍ່ໄດ້ຮູ້ສຶກແນວໃດເລີຍ ບໍ່ໄດ້ຮູ້ສຶກຈັ່ງໃດບໍ? ແຄ່ຄິດວ່າເຮົາເຮັດສ່ຳນັ້ນກໍດີແຫຼະ ໂອເຄແຫຼະເນາະ ພໍໃຈແຫຼະ. ພໍໃຈ ເຮົາແບບ ເຮົາຢາກໄດ້ແບບຊັ້ນ ໃນຄວາມຄິດ ແມ່ນ ຢາກໄດ້ແບບຊັ້ນ. ຕັ້ງແຕ່ ອັນນີ້ຕ້ອງແບບວ່າເວົ້າຍ້ອນໄປຕັ້ງແຕ່ເຮົາຍັງບໍ່ທັນມີລູກເລີຍເນາະ ເຮົາສ້າງໄວ້ ຕອນນີ້ກໍຜ່ານໄປກໍ 5 ປີກວ່າແລ້ວພີ່ນ້ອງເນາະ ກໍຄຸຍກັນຕັ້ງແຕ່ແລກຢູ່ແລ້ວວ່າເຮົາຊິສ້າງບ້ານຫຼັງນ້ອຍໆແບບຊີ້ນະ ສ້າງພໍຢູ່ ສ້າງບ້ານສວນແບບຊີ້ນະ ພໍໄດ້ຢູ່ແບບຊີ້ນະ ໃນຄວາມຄິດດີເລີຍ ແຕ່ວ່າຄວາມຄິດກັບເມຍນີ້ຄ້າຍໆກັນແບບຊີ້ນະ ຊຸມເຮົາບໍ່ໄດ້ຢາກໄດ້ບ້ານຫຼັງໃຫຍ່ໆຄືຄົນອື່ນເຂົາແບບຊີ້ນະ. ການທີ່ສ້າງບ້ານນີ້ ໃນໂລກປັດຈຸບັນນີ້ ໃຊ້ເງິນຫຼາຍເນາະ ເຮົາເຫັນແບບຄົນລຸ້ນດຽວກັນເນາະ ເຂົາສ້າງບ້ານໃນໝູ່ບ້ານເຮົານີ້ ຍັງບໍ່ທັນແລ້ວຢູ່ໃດ໋. ຫຼັງໃຫຍ່ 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 ແຕ່ຍັງບໍ່ທັນແລ້ວໃດ໋. ໂຄດເກັ່ງເລີຍ ແຕ່ວ່າກໍ ສະໄໝນີ້ ແມ່ນ ຄືຕ້ອງແບບວ່າຊົມເລີຍເດ້ ແມ່ນ ເພາະວ່າມັນຫຍັງມັນກໍແພງ ມັນຫຍັງມັນກໍແພງ ທຸກມື້ນີ້ເນາະ. ເຂົາເຈົ້າເຮັດເຮືອນຫຍັງເກາະ ເຮືອນດິນບໍ? ເຮືອນດິນ ບ້ານເຮົາເອີ້ນເຮືອນດິນເນາະ ບ້ານເຮົາເອີ້ນເຮືອນດິນ ເຮືອນປູນນັ້ນແຫຼະພີ່ນ້ອງ ເຮືອນປູນນັ້ນແຫຼະ ຄືມັນແບບ ຫຍັງກໍແພງ ແມ່ນ ເຂົ້າຂອງອີ່ຫຍັງມັນກໍແພງແບບຊີ້ນະ. ຕອນຊ່ວງເຮົາເຮັດມັນກໍຖາມວ່າແພງບໍ່ ກໍບໍ່ໄດ້ແພງປານໃດ ບໍ່ໄດ້ແພງປານໃດ ບໍ່ໄດ້ຖືກປານໃດ ແຕ່ວ່າເຮົາຫຼັງນ້ອຍ ຫຼັງນ້ອຍ ເຮືອນດິນເນາະ. ແມ່ນ ມັນກໍເລີຍແປກສາຍຕາຄົນອື່ນແບບຊີ້ນະພີ່ນ້ອງ ເພາະວ່າຄືຢ່າງເຮົາເວົ້າເນາະວ່າ ຄົນຕາມບ້ານນອກມາຫາເງິນຢູ່ຕ່າງປະເທດ ມາໄທບໍ່ແບບຊີ້ເນາະ ຄືພາບນີ້ ຖ້າເກີດວ່າຜູ້ໃດສ້າງບ້ານ ຕ້ອງສ້າງບ້ານຫຼັງໃຫຍ່ໆແມ່ນບໍ່? ແປກກັບເຮົາແບບວ່າ ກັບຄວາມຝັນຂອງຄົນຄືກັນ ບາງຄົນກໍຢາກໄດ້ເຮືອນສອງຊັ້ນ ແມ່ນ ສ່ວນເຮົາເອງ ເຮົາເອງກໍຢາກໄດ້ເຮືອນໄມ້ຊັ້ນດຽວ ແບບຫຼັງນ້ອຍໆ ພໍໄດ້ຢູ່ໃນສວນ ພໍໄດ້ຢູ່ນະ ພໍໄດ້ ໄປອອກໄປນາແຫຼະ ໄດ້ຢູ່ຊົນຝົນຊົນແດດນະ. ແມ່ນ ບໍ່ໄດ້ແບບວ່າຄິດອີ່ຫຍັງແບບມາກມາຍຂະໜາດແບບຢາກໄດ້ບ້ານຫຼັງໃຫຍ່ໆນະ. ຈິງໆແລ້ວມັນກໍ ຖ້າມັນເປັນໄປໄດ້ເນາະ ຖ້າເຮົາມີເງິນຫຼາຍໆກໍຢາກສ້າງຢູ່ນະ ແຕ່ວ່າເຮົາວ່າມັນບໍ່ຈຳເປັນເນາະ ສຳລັບເຮົາສອງຄົນຈັ່ງຊີ້ນະ. ເພາະວ່າບ້ານນະພີ່ນ້ອງເນາະ ເອົາຈິງໆເນາະ ເຮົາເຄີຍແບບວ່າໄປອ່ານບົດຄວາມໜຶ່ງ ເຂົາບອກວ່າເໝືອນນົກຫັ້ນແຫຼະ ຄົນເຮົາອະເນາະ ນົກກໍສ້າງບ້ານແບບພໍໄດ້ຢູ່ຫັ້ນນະ ແຕ່ວ່າເຮົາກໍບໍ່ຖືວ່າສ້າງນ້ອຍຂະໜາດນັ້ນເນາະ ມັນກໍພໍຢູ່ ເຮົາສ້າງຫັ້ນນະ ແລ້ວເຮົາກໍ ແລະ ສອງຫ້ອງ ແລ້ວກໍເຮົາກໍເຫັນແບບວ່າພີ່ໆຄົນໄທຫຼາຍຄົນເນາະ ທີ່ແບບວ່າໃຊ້ຊີວິດຢູ່ຕ່າງຈັງຫວັດ ຫຼືວ່າຊົນນະບົດ ກໍສ້າງຊ່ຳນີ້ກໍມີໄດ໋ ກໍຢູ່ແບບ ມັນກໍຢູ່ໄດ້ເດ້ ເຮົາວ່າເນາະ ບໍ່ຈຳເປັນຕ້ອງບ້ານຫຼັງໃຫຍ່ເນາະ. ແຕ່ເຈົ້າຢາກໄດ້ບ້ານນອກດາວເນາະ. ມັນກໍເລີຍແບບວ່າ ຄົນທີ່ເວົ້າແບບນີ້ກໍເລີຍແບບວ່າ ເຮົາກໍບໍ່ໄດ້ຄິດ ບໍ່ໄດ້ແບບຖືສາອີ່ຫຍັງ ເພາະສະນັ້ນກໍແລ້ວແຕ່ຄົນຊິຄິດພີ່ນ້ອງເນາະ ຄືໃຜຢາກຄິດຫຍັງກໍຄິດນະ ສຸດທ້າຍມາແລ້ວ ຄົນທີ່ຮູ້ຄວາມຈິງ ຫຼືວ່າຫຍັງກໍຄືເຮົາສອງຄົນແບບຊີ້ນະ ວ່າເຮົາຄວນທີ່ຈະໃຊ້ຊີວິດໄປຈັ່ງໃດແບບຊີ້ນະ ກໍຄຸຍກັນແຫຼະເນາະວ່າ ເຮົາແບບວ່າບ້ານນີ້ມັນບໍ່ຈຳເປັນຕ້ອງສ້າງບ້ານຫຼັງໃຫຍ່ໆດອກ ທຳພໍໄດ້ຢູ່ຊີ້ນະ. ໃນຄວາມຄິດສອງຄົນນີ້ ສອງຄົນເຮົານີ້ ຖ້າເກີດວ່າມີເງິນຫຼາຍ ຊຸມເຮົາກໍຢາກເກັບເງິນໄວ້ດີກວ່າ ໄວ້ໃຫ້ລູກເນາະ ຫຼືໄມ່ກໍຖ້າເກີດວ່າມີຫຼາຍຈິງໆ ກໍຊື້ນັ້ນຊື້ນີ້ໄວ້ດີກວ່າເນາະ ຊື້ທີ່ບໍ່ແບບຊີ້ເນາະ ຖ້າເກີດວ່າມີຫຼາຍນະ ແຕ່ວ່າຕອນນີ້ມັນກໍບໍ່ມີດອກ ແຕ່ວ່າມັນບໍ່ຈຳເປັນດອກ ການທີ່ສ້າງບ້ານເນາະ ຊິສ້າງໄປເຮັດຫຍັງ ຈັກຊິສ້າງໄປຫຍັງ ສຳລັບເຮົາ ຊິສ້າງໄປເຮັດຫຍັງຫຼັງໃຫຍ່ ຫຼັງໃຫຍ່ ສ້າງໄປແລ້ວກໍແຄ່ນອນ. ແມ່ນ ອີກຢ່າງກໍແບບແປັບດຽວເກົ່າແຫຼະເນາະ ຂອງບ້ານເຮົານີ້ ເກົ່າເດ້ ບ້ານສວນເຮົານີ້ 5 ປີເກົ່າແລ້ວພີ່ນ້ອງ ເຫັນບໍ່? ຜູ້ເຈົ້າເພິ່ນຍັງບໍ່ທັນ ຜູ້ເຈົ້າຢູ່ແປັບດຽວໜຶ່ງ ຢູ່ບໍ່ກີ່ປີ ແບບວ່າມັນອັນນັ້ນແຫຼະ ເຫັນບໍ່? ແບບມັນ ເຮົາມອງວ່າມັນສິ້ນເປືອງອະເນາະ ແຕ່ວ່າເປັນອັນເຮົາສ້າງເປັນໃໝ່ກໍແບບວ່າເຮົາຢາກມ້າງລົງມາແບບເຮັດໃໝ່ ແບບ ແມ່ນ ແບບໃໝ່ ມັນມ້າງໄດ້ ແຕ່ຖ້າເປັນປູນນະທຸບຖິ້ມຢ່າງດຽວ ທຸບຖິ້ມຢ່າງດຽວ. ບໍ່ ບ້ານທີ່ເຮົາສ້າງໄວ້ນີ້ ສາມາດແບບວ່າທາສີໃໝ່ມັນກໍໃໝ່ແລ້ວຫັ້ນນະ ແຕ່ວ່າເຮົາຢາກບອກວ່າສຳລັບແບບຄົນໜຸ່ມຄົນສາວເນາະ ຄົນລາວແບບຊີ້ນະ ທີ່ມາຫາເງິນຢູ່ປະເທດໄທໃນໂລກປັດຈຸບັນນີ້ ຄົນກຳລັງສ້າງເນື້ອສ້າງຕົວ ຫຼືວ່າສ້າງຄອບຄົວນະ ຖ້າຜູ້ໃດແບບວ່າມີຄວາມຄິດວ່າ ບ້ານນີ້ສ້າງແບບພໍໄດ້ຢູ່ຄືເຮົານີ້ ເຮົາວ່າດີໄດ໋ ຖ້າມີຄວາມຄິດແບບນີ້ຫັ້ນນະ. ແຕ່ວ່າອັນນີ້ກໍບໍ່ໄດ້ວ່າຜູ້ໃດ ແລ້ວແຕ່ຄວາມພໍໃຈແຕ່ລະຄົນພີ່ນ້ອງ. ຖ້າຜູ້ໃດເກັ່ງເນາະ ອັນນີ້ຄືເວົ້າສະເພາະຄົນລາວທີ່ມາຫາເງິນຢູ່ໄທເນາະ ຖ້າຜູ້ໃດເກັ່ງກໍສາມາດສ້າງໄດ້. ຊຸມເຮົາອາດຈະບໍ່ເກັ່ງເນາະ ອາດຈະຫາເງິນບໍ່ເກັ່ງຈັ່ງຊີ້ນະ ກໍເລີຍມີຄວາມຄິດແບບນີ້ນະ. ແຕ່ແລ້ວເຮົາວ່າມັນກໍຄືຢ່າງເຮົາເວົ້າແຫຼະ ມັນບໍ່ຈຳເປັນດອກບ້ານນະເນາະ ເຮັດພໍໄດ້ຢູ່ໄປຊີ້ນະ ພໍໄດ້ຢູ່ອາໄສ. ເຮົາມີລູກ ວັນໜຶ່ງລູກເຂົາໃຫຍ່ມາ ເຂົາກໍອາດຈະບໍ່ຢາກໄດ້ຄືເຮົາກໍໄດ້ເນາະ ອາດຈະໄດ້ແບບອື່ນຫັ້ນນະ ມັນກໍມີໃໝ່ມາເລື້ອຍ ກໍແລ້ວແຕ່ເຂົາໄປຊີ້ນະ. ຢ່າໄປຄິດວ່າ ສ້າງບ້ານໄວ້ໃຫ້ລູກ ຄືມັນບໍ່ແມ່ນພີ່ນ້ອງ ແປັບດຽວມັນກໍເກົ່າ. ເຮົາເຫັນຫຼາຍຫຼັງໃນໝູ່ບ້ານເຮົາເນາະ ແບບແປັບດຽວມັນກໍເກົ່າ ແລ້ວກໍເຫັນແບບເພື່ອນລຸ້ນດຽວກັນແບບຊີ້ນະ ສ້າງບ້ານຕອນນີ້ກໍຍັງບໍ່ແລ້ວນີ້ ຍັງບໍ່ທັນແບບວ່າເມືອຢູ່ຊ້ຳແບບຊີ້ນະ. ແລ້ວເຮົາກໍເອົາເງິນໄປຖິ້ມໄວ້ກັບບ້ານແບບຊີ້ນະ. ເອົາ ເວົ້າງ່າຍໆ ເວົ້າງ່າຍໆຊະ ແບບວ່າບ້ານຂອງພີ່ຊາຍເຮົາເນາະ ສ້າງໄປເບິດ 6-7 ແສນບາດ. ຜູ້ເຈົ້າຍັງບໍ່ໄດ້ ຄືແບບວ່າຜູ້ເຈົ້າຍັງບໍ່ໄດ້ໄປຢູ່ເລີຍ ແລ້ວຕອນນີ້ມັນກໍເກົ່າໂຊມແລ້ວ. ບາດນີ້ຄືແບບເຮົາຊິຂາຍກໍບໍ່ໄດ້ ເອົ້າ ເຮັດຈັ່ງໃດກໍບໍ່ໄດ້ ເອົ້າ ເພາະວ່າມັນແບບ ເອົາເງິນໄປຖິ້ມ ເອົາເງິນໄປຖິ້ມຫັ້ນນະ ເອົາເງິນໄປຖິ້ມແບບຊີ້ນະ. ຄືບ້ານທີ່ເຮົາສ້າງນີ້ບໍ່ຮອດ 3 ແສນຊ້ຳເນາະ. ຊ່ວງທີ່ແບບວ່າເຮົາແຕ່ງງານ ແລ້ວກະເຮົາກໍເກັບເງິນ ເກັບເງິນນຳກັນແບບຊີ້ນະ. ບໍ່ຮູ້ວ່າຢູ່ພີ້ອາດຈະເປັນສ້າງບ້ານໄວ້ເປັນຊັບສິນ. ແຕ່ຖ້າຢູ່ທາງບ້ານເຮົາສ້າງບ້ານໄວ້ເປັນຊັບສິນບໍ່ແມ່ນ. ແມ່ນ. ເພາະວ່າສຸດທ້າຍແລ້ວຂາຍບໍ່ໄດ້ ຂາຍບໍ່ໄດ້ ມັນກໍເກົ່າເນາະ. ຖ້າຢູ່ພີ້ອາດຈະຂາຍໄດ້. ແມ່ນ. ແຕ່ຢູ່ພູຮາ ຄົນສ່ວນຫຼາຍເຂົາຊິສ້າງໃໝ່ ເຂົາຊິສ້າງໃໝ່ ເຂົາບໍ່ນິຍົມຊື້ ເຂົາຊິບໍ່ນິຍົມຊື້ແບບບ້ານເກົ່າ. ແມ່ນ. ສ່ວນຫຼາຍເຂົາກໍຊິສ້າງໃໝ່ຫັ້ນນະ. ແຕ່ເຮົາກໍສ້າງໄວ້ແບບ ທີ່ສ້າງໄວ້ກໍແບບສ້າງໄວ້ແບບພໍໄດ້ຢູ່ ເວລາກັບໄປ ເວລາກັບໄປ ເວລາເຮົາກັບໄປ ພໍແບບມີໄດ້ຢູ່ແບບ ເຮົາກໍຄືຢ່າງ ດີກວ່າເຮົາບໍ່ໄດ້ເຮັດຫຍັງໄວ້ ແມ່ນ ເລີຍ ດີກວ່າເຮົາບໍ່ເຮັດຫຍັງໄວ້ ເພາະວ່າເຮົາກໍຖືວ່າຄິດຖືກໄດ໋ທີ່ແບບວ່າສ້າງບ້ານສວນໄວ້ເນາະ. ເພາະວ່າເຮົາມາຄິດກັບກັນຕອນນີ້ ເຮົາມາສ້າງຕອນນີ້ນີ້ ປໍ ໝົດຫຼາຍໄດ໋ ເຮົາຍັງຊິບໍ່ທັນໄດ້ຫຍັງ ໄດ້ແຕ່ເສົາຕັ້ງໄວ້ເບິ່ງ. ແມ່ນແລ້ວ ແລ້ວເຮົາເຮັດຫາບໍ່ຮອດ 3 ແສນແມ່ນບໍ່? 3 ແສນບາດ ແລ້ວເຮົາມາປຽບທຽບກັບຕອນນີ້ 3 ແສນຂຶ້ນເອົາ 4 ແສນພຸ້ນບໍ່ຈັກ. ເອົ້າ ຫຍັງມັນກໍແພງແມ່ນບໍ່ລະ? ຍິ່ງໄມ້ນີ້ແຮ່ງແພງໄດ໋ ໄມ້ມັນຫາຍາກ ໄມ້ມັນເລີ່ມໜ້ອຍ ເລີ່ມໜ້ອຍ ມັນຫາຍາກຈັ່ງຊີ້ນະ. ກໍດີແດ່ແຕ່ແບບວ່າສ້າງໄວ້ພີ່ນ້ອງ ເວລາເຮົາແບບວ່າກັບໄປ ເຮົາກໍພໍໄດ້ຢູ່ໄດ້ຫຍັງເນາະ. ຕອນນີ້ກໍຄືແບບຂາດຢ່າງດຽວຄືນ້ຳເນາະ ນ້ຳອະບໍ່ມີ ຄືແບບວ່າມັນຊິຢູ່ສະບາຍຊ່ວງໜ້າຝົນ ເວລາເຖົ້າພໍ່ລາວໄປໄຮ່ໄປນາໄປຊີ້ນະ ລາວກໍເອົານ້ຳຝົນແຫຼະໃສ່ພີ່ນ້ອງ. ແຕ່ວ່ານ້ຳບາດານຍັງບໍ່ສາມາດທີ່ຈະຖັງໄດ້ ເຂົາບອກວ່າຕ້ອງເອົາລົດໃຫຍ່ຖັງ ເຮົາກໍເລີຍວ່າຕ້ອງລໍໄປກ່ອນ ແລ້ວກໍຫາເງິນໄປກ່ອນ ແລ້ວກໍມາແບບຢູ່ໄທໄປກ່ອນແບບຊີ້ນະ ບັ້ນປາຍຊີວິດພຸ້ນແຫຼະ ເຮົາຊິໄດ້ແບບວ່າກັບເມືອແບບວ່າເຮັດເມືອຫຍັງແບບຊີ້ນະເນາະ. ສະຫຼຸບວ່າເຂົາຖາມວ່າບ້ານແບບວ່າຫຼັງນ້ອຍໆ ເປັນຫຍັງຫຼັງນ້ອຍໆ ແລ້ວກໍເປັນຫຍັງຄືສ້າງບ້ານຫຼັງນ້ອຍນີ້ ຄືໃນຄວາມຮູ້ສຶກນີ້ບໍ່ໄດ້ຄິດອີ່ຫຍັງແມ່ນບໍ່? ບໍ່ ເຫັນໄດ້ມີຄົນເວົ້າຕະຫຼອດ ແຕ່ເຮົາບໍ່ໄດ້ສົນໃຈ. ແມ່ນ ມີຄົນວ່າຕະຫຼອດ ແຕ່ວ່າເຮົາກໍບໍ່ໄດ້ແບບຮູ້ສຶກອີ່ຫຍັງເດ້ພີ່ນ້ອງເນາະ ເພາະເຮົາຮູ້ກັນສອງຄົນເນາະວ່າເຮົາແບບເຮັດຫຍັງຢູ່ຫັ້ນນະ. ວ່າເອົາຈິງໆເນາະ ຢາກໃຫ້ແບບຫຼາຍໆຄົນເນາະ ຄົນໜຸ່ມຄົນສາວວ່າຊີ້ນະ ມາຫາເງິນຫາທອງ ຖ້າເກີດວ່າບໍ່ຢາກໄດ້ບ້ານຫຼັງໃຫຍ່ ເຮົາວ່າເປັນສິ່ງທີ່ດີໄດ໋. ເຮັດບ້ານພໍໄດ້ຢູ່ກໍພໍ ຢ່າໄປເຮັດຫຼັງໃຫຍ່ ເຮັດພໍໄດ້ຢູ່ຊີ້ນະ ເຮົາມີເງິນເຮົາເກັບໄວ້ວ່າຊີ້ນະ. ຄືພໍສຸດທ້າຍແລ້ວຄົນເຮົານີ້ ການທີ່ມີເງິນຫຼືບໍ່ມີເງິນນະ ມັນບໍ່ໄດ້ວັດກັນທີ່ວ່າບ້ານຫຼັງນ້ອຍຫຼັງໃຫຍ່ເນາະ ຄວາມສຸກຄືກັນພີ່ນ້ອງ ມັນບໍ່ໄດ້ວັດກັນວ່າ ເອີຍ ບ້ານຫຼັງນ້ອຍຫຼັງໃຫຍ່ ບາງຄົນບ້ານຫຼັງນ້ອຍກໍມີຄວາມສຸກໄດ້ວ່າຊັ້ນ. ເຮົາກໍເລີຍວ່າບໍ່ໄດ້ແບບວ່າຊີຣຽສກັບບ້ານວ່າຊັ້ນນະ ກໍພໍໄດ້ຢູ່ກໍໂອເຄແລ້ວ. ເມື່ອກ່ອນແຮ່ງຢາກເຮັດບ້ານຫຼັງນ້ອຍໆເນາະ ພໍ່ແມ່ບໍ່ໂອເຄນຳຫັ້ນນະ ພໍ່ແມ່ບໍ່ພ້ອມ ກໍເລີຍວ່າເຮັດປະມານນີ້ແຫຼະ. ອັນນີ້ກໍຍັງພໍ່ກັບແມ່ລັກເຮັດໃຫ້ເດ້. ອັນນີ້ກໍຍັງແບບພໍ່ແມ່ເຮັດໃຫຍ່ເດ້ ເມື່ອກ່ອນຢາກໄດ້ຫຼັງນ້ອຍໆ ຄືແບບວ່າຄັ້ງແລກຄຸຍກັນຢາກໄດ້ຫຼັງນ້ອຍໆກວ່ານີ້ ແຕ່ວ່າພໍ່ແມ່ວ່າມັນນ້ອຍເກີນຫັ້ນນະ ກໍເລີຍແບບເຮັດປະມານນີ້ ເພິ່ນນະ ກຳລັງພໍດີ ແລ້ວກໍເລີຍວ່າ ກໍເລີຍແບບອອກມາຫຼັງສ່ຳນີ້ແຫຼະພີ່ນ້ອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຊິມາອັດຄລິບແບບຖາມເມຍນະວ່າຮູ້ສຶກຈັ່ງໃດຊີ້ນະເນາະ. ກໍຄືຢ່າງເຮົາເວົ້າແຫຼະ ບໍ່ໄດ້ຮູ້ສຶກອີ່ຫຍັງ ໃຜຢາກເວົ້າຫຍັງກໍເວົ້າເນາະ ເພາະສຸດທ້າຍມາເຮົາກໍຮູ້ກັນສອງຄົນຫັ້ນນະ ແລ້ວກໍເງິນທອງກໍເຮົາກໍຮູ້ກັນສອງຄົນ ເຮົາຫາກໍຫາກັນສອງຄົນຊີ້ນະ ບໍ່ໄດ້ແບບວ່າ ບໍ່ໄດ້ຊີຣຽສກັບຄົນອື່ນພີ່ນ້ອງເນາະ. ເພິ່ນກໍຖາມແບບ ຖາມແບບພາສາຜູ້ເຖົ້າບ້ານນອກເຮົາເນາະ ເພາະວ່າມັນເປັນພາບທີ່ແບບວ່າ ຖ້າຜູ້ໃດໄປຫາເງິນຕ່າງປະເທດ ມັນຕ້ອງໄດ້ບ້ານຫຼັງໃຫຍ່ຊີ້ນະ. ເອົາ ປະມານນັ້ນພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຂອບຄຸນຫຼາຍໆເນາະ ຂອບຄຸນພີ່ໆ ນ້າໆ ປ້າໆ ລຸງໆ ຫຼາຍເດີ ທີ່ເຂົ້າມາຕິດຕາມເຮົາສອງຄົນ ເຂົ້າມາໃຫ້ກຳລັງໃຈເນາະ. ພໍ້ກັນຄລິບໜ້າ ໄປແລ້ວ ຄລິບນີ້ ບາຍບາຍ ສະບາຍດີ ສະຫວັດດີຄັບຜົມ.